ເອົາ ສະບາຍດີພີ່ນ້ອງ ອັນນີ້ຄືບັນຍາກາດນັ້ນ ມາຖາມພີ່ນ້ອງເພິ່ນຫາຜັກວ່າຊະ ເພື່ອໄປປຸງແຕ່ງເປັນອາຫານ. ອັນນີ້ຄືແມ່ແວ່ນເພິ່ນເກັບຜັກອີ່ຫຍັງເດ້? ເກັບຜັກໜອກ. ເອົາ ແມ່ແວ່ນເກັບຜັກອີ່ຫຍັງເດ້ອັນນີ້? ຜັກໜອກ. ເກັບຜັກໜອກເນາະ. ຜັກໜອກ ຜັກໜອກ ກິນກັບປົ່ນກັບແຈ່ວ. ໂອ້ ອັນນີ້ຄືພາບບັນຍາກາດ. ອັນນັ້ນຜັກໜອກເດີພີ່ນ້ອງ ແຕ່ວ່າຜັກໜອກກໍ ແຕ່ວ່າຂ້າພະເຈົ້າກໍບໍ່ເຄີຍກິນຈັກເທື່ອ ແຕ່ວ່າເຫັນເພິ່ນເກັບໄປປຸງແຕ່ງເປັນອາຫານນີ້ ກໍເພິ່ນເຮັດຈັ່ງໃດເດອັນນີ້? ເກັບໄປແນວໃດ ອັນແມ່ແວ່ນ? ເກັບໄປກິນກັບປົ່ນກັບແຈ່ວເຮົາ. ບໍ່ ບ້ານເຮົາ ອາຫານບ້ານເຮົາ. ໂອ້ ກັບປົ່ນກັບແຈ່ວນີ້ ເຮົາເຮັດຈັ່ງໃດ? ເຮົາລວກບໍ່? ລວກກໍໄດ້ ກິນດິບກໍໄດ້. ບໍ່ ຜັກໜອກ ບໍ່ແມ່ນຜັກໜອກ ເຂົາວ່າຂົມບໍ່? ບໍ່ຂົມ. ບໍ່ ອັນນັ້ນບໍ່ຂົມເນາະ. ເປັນຢາ. ເອົ້າ ຂ້ອຍວ່າເປັນຢາພີ່. ເທິງເປັນອາຫານ ເທິງເປັນຢາເນາະ. ແຊບ. ໂອ້ ຢານີ້ເປັນຢາແນວໃດເດ້? ດີຫຍັງ? ໂອ້ຍ ດີຈຸກດີຍຶງເຮົາຫັ້ນແຫຼະ. ໂອ້ ດີຈຸກ ເທິງຈຸກເທິງຍຶງ ດີເນາະ. ແຕ່ວ່າເປັນຜັກອີກແບບໜຶ່ງຢູ່ເນາະ. ເປັນອາຫານອີກ. ແມ່ນ. ໂອ້ ອັນນີ້ຄືພາບບັນຍາກາດ ອັນນັ້ນແມ່ແວ່ນເດີ ມາແຕ່ເມືອງຈຳປາສັກເຮົາ ພາກໃຕ້ຂອງປະເທດລາວ. ເພິ່ນກໍມາຫາເງິນຢູ່ນີ້ ກໍມາຫາ ມື້ນີ້ພັກວຽກ ເພິ່ນກໍມາເກັບຜັກທຳມະຊາດໄປປຸງແຕ່ງເປັນອາຫານ. ເກັບຜັກໜອກໄປກິນກັບປົ່ນກັບແຈ່ວ ເປັນອາຫານບ້ານເຮົາ. ແມ່ນໆ ເພິ່ນກໍມາກັບໄອ້ນະ ກັບພັນລະຍາເພິ່ນ. ອັນນີ້ພໍ່ວຽງ ພັນລະຍາເພິ່ນນະ ເພິ່ນກໍຊ່ອຍກັນເກັບພືດຜັກ ປຸງແຕ່ງອາຫານ. ບ້ານເຮົາ. ມື້ນີ້ເພິ່ນກໍພັກວຽກແດ່. ທຳມະຊາດ ບໍ່ມີສານພິດ. ແມ່ນໆ ແມ່ນໆ ແມ່ນ ເພິ່ນກໍ ແຊບຫຼາຍ. ເພິ່ນກໍຫາຜັກ ມື້ນີ້ເພິ່ນກໍປະຢັດລາຍຈ່າຍ. ປະຢັດລາຍຈ່າຍ. ແມ່ນໆໆ ເກັບແຖມພ້ອມ. ແມ່ນໆ ແຖມກໍເອົາແຖມ. ແມ່ນໆໆ ປະຢັດລາຍຈ່າຍໄປອີກ. ແຖມກໍເອົາແຖມ. ແມ່ນໆ ເພິ່ນກໍມາສູ້ຊີວິດຢູ່ ສູ້ຊີວິດຢູ່ສວນກ້ວຍ. ສວນກ້ວຍ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນັ້ນມາຢູ່ນີ້ຈັກປີເດ້? 3 ປີແລ້ວ. ໂອ້ 3 ປີແລ້ວເນາະ. ໂອ້ ຢູ່ນີ້ກໍສ່ຳບ້ານ ເປັນບ້ານເກີດຕົວເອງແລ້ວເນາະ. ແມ່ນ. ໂອ້ ແມ່ນໆໆ ໂອ້ ເພິ່ນກໍຢູ່ນີ້ ຕາມເບິ່ງເພິ່ນກໍຊິພາລູກພາຫຼານທຳມາຫາກິນຢູ່ນີ້ເຫິງເຕີບຫັ້ນແຫຼະເນາະ. ແມ່ນໆ ແມ່ນໆ ອັນນີ້ຄືອ່າງນ້ຳເພິ່ນເກັບເຮັດການກະເສດເນາະ. ເກັບນ້ຳໄວ້ຍາມຝົນ ແລ້ວກໍຍາມແລ້ງເພິ່ນກໍເອົາມາໄວ້ເຮັດການກະເສດ ປູກນັ້ນປູກນີ້ເນາະ. ແມ່ນເນາະ. ໂອ້ ຖືວ່າອ່າງນ້ຳມັນກວ້າງໃຫຍ່ດີເດ້ນີ້ ຍາວເລີຍ. ມີ ແຕ່ເບິ່ງຊົງຊິມີປາເນາະ ປາ ປາທຳມະຊາດເຮົານີ້ນະ. ມີຫອຍກໍມີ. ໂອ້ ຄົບ ຄົບ. ໂອ້ ຫອຍ ປູ ປາ. ເດີພີ່ນ້ອງເດີ ພີ່ນ້ອງ FC ອັນນີ້ຄືພາບບັນຍາກາດ ແມ່ແວ່ນກັບພໍ່ວຽງເພິ່ນຫາຜັກທຳມະຊາດໄປປຸງແຕ່ງເປັນອາຫານ. ເອົາ ຂໍຂອບໃຈເດີພີ່ນ້ອງ ຜູ້ໃດເບິ່ງຄລິບຄຳພູ ອ່ອນມະນີວົງ ກໍຢ່າລືມກົດໄລກົດແຊໃຫ້ເດີພີ່ນ້ອງເດີ. ເອົາ ຂໍຂອບໃຈຫຼາຍ.